ສະບາຍດີ ສະບາຍດີພີ່ນ້ອງປ້ອງປາຍເບິດສູ່ຜູ້ສູ່ຄົນພີ່ນ້ອງເອີຍ ມາພົບມາພໍ້ກັນອີກແລ້ວພີ່ນ້ອງເອີຍ ຢູ່ທີ່ວັດທົ່ງທາດ ນະຄອນຫຼວງວຽງຈັນພີ່ນ້ອງເອີຍ. ບັນຍາກາດຝົນຕົກລິນປ່ອຍໆ ໂອ້ຍ ເບິ່ງ ຝົນຕົກລິນພີ່ນ້ອງເອີຍ ມື້ນີ້ໃສ່ບາດມື້ເຂົ້າພັນສາເນາະພີ່ນ້ອງເນາະ. ມື້ງາມຍາມດີ ມື້ເຂົ້າພັນສາພີ່ນ້ອງເອີຍ ງົດເຫຼົ້າເຂົ້າພັນສາເດີພີ່ນ້ອງເອີຍ ກິນເຫຼົ້າກິນເບຍເລີຍ. ບັນຍາກາດເບິ່ງ ວັດທົ່ງທາດ ມື້ນີ້ດາລາໄທຊິມາວັດທົ່ງທາດພີ່ນ້ອງເອີຍ ມື້ນີ້. ຊິພາພີ່ພານ້ອງເລາະເບິ່ງອັນນີ້ ເຂົ້າປຽກ ກິນເຂົ້າປຽກຟຣີ ເລາະກິນເຂົ້າຟຣີເບິດມື້. ນີ້ໂຮງທານພີ່ນ້ອງເອີຍ ກິນບໍ່ຈ້ອຍ ໂຮງທານເຮີ້ຍ. ເຂົ້າປຽກກິນໄດ້ເດີ ເຂົ້າປຽກ. ພາພີ່ພານ້ອງເບິ່ງກ່ອນເດີພີ່ນ້ອງເອີຍ ບັນຍາກາດ ຄົນກໍຫຼາຍຢູ່ພີ່ນ້ອງເອີຍ ຄົນກໍໄດ້. ວັນນີ້ບ່ອນເພິ່ນໃສ່ບາດຢາດນ້ຳເນາະ ພີ່ນ້ອງປະຊາຊົນກໍເລີ່ມຫຼັ່ງໄຫຼເຂົ້າມາ. ນີ້ບ່ອນຕັກບາດຢາດນ້ຳ. ພະຍາຄູ ນີ້ເປັນບ່ອນເພິ່ນຫຼໍ່ພະພີ່ນ້ອງເອີຍ. ກ່ອນທີ່ຊິເຂົ້າເປັນສຸກເຫຼືອງງອມ ມັນຈະມີຂັ້ນຕອນ ແຕ່ລະຂັ້ນຕອນຂອງເຂົ້າເນາະ ເຂົາເອີ້ນອັນນ່າ ມັນເປັນເຂົ້າດໍ. ນີ້ກຳລັງສ້າງໃໝ່ ກຸຕິກຳລັງສ້າງໃໝ່ເດີພີ່ນ້ອງເອີຍ ເຈົ້າອາວາດນີ້. ເມືອງບ້ານຮ່ອມໃຕ້ ເມືອງຫາດຊາຍຟອງ ນະຄອນຫຼວງວຽງຈັນ. ແຈລົດເອົາລະວະ? ແຈລົດເອົາລະວະ? ອັນນັ້ນເພິ່ນເຮັດອີ່ຫຍັງອັນນັ້ນ? ຮະ? ເຮັດຫຍັງ? ຄົນໄທ ຄົນໄທມາຫຼາຍ. ບ່ອນໃດແມ່ເພິ່ນຫຼໍ່ພະ? ໂດຍ ບ່ອນຫຼໍ່ພະ ອັນນັ້ນກາງເຕັນໄວ້ນີ້ແຫຼະ. ໂອ້ ໂດຍ. ໂອ້ ເມື່ອວານນີ້ຄົນມາຫຼາຍບໍ່? ພວກແມ່ຍ່າມາ ແລ້ວກໍທົວມາ. ໂອ້ ແມ່ຍ່າມາ. ໂອ້ ມື້ນີ້ມາອີກເນາະ ຕອນແລງໆພຸ້ນແມ່ນບໍ່ແມ່? ບໍ່ ສວຍຈັກໜ້ອຍ ສວຍຈັກໜ້ອຍເນາະ. ແມ່ນ ເພາະວ່າເພິ່ນເຮັດຢູ່ມາຈັດການຈັດແຈງ. ໂອ້ ມື້ນີ້ຄົນກໍຊິມາຫຼາຍມື້ນີ້. ໂດຍ. ຊຸດເທົ່າໃດກໍຂໍແລ້ວ ກໍຕ້ອງໄດ້ຂໍແລ້ວ ມາຂໍພອນ. ແມ່ ຊຸດເທົ່າໃດແມ່? ໂດຍ ເຮົາມາເປີດອັນນີ້ ກາບໄຫວ້ຂໍພອນນີ້ຈະແມ່ນ 59 ເປີດໂຊກເປີດລາບ ເປີດທາງເງິນຄຳ 89 ຖ້າເປັນເປີດໂຊກເສີມດວງເສີມບາລະມີ ຕົວນີ້ 89 ຄືກັນ ຖ້າເປັນສາມຫົວນີ້ 129. ເອົາຕົວໃດ ເປີດໂຊກເສີມດວງເສີມບາລະມີ ແລ້ວແຕ່ສັດທາເຮົາ. ເປີດໂຊກເປີດລາບ ໂດຍ ເປີດໂຊກເປີດລາບ ເປີດທາງເງິນຄຳ. ເອົາຕົວນີ້ກໍໄດ້. ໂດຍ ປານົກນ້ອງຢາກປ່ອຍບໍ່? ຢາກ ມີອຽນ ມີອຽນ ມີນົກ ມີປາ ເຮົາອ່ານເບິ່ງບໍ່ຫຼາຍ ເຮົາຈະຂາດແຕ່ປາຄໍ່ ກາຍນັ້ນມີຄົບ. ລອງປ່ອຍລອງເບິ່ງ. ຕົວນີ້ເຮົາປ່ອຍເສີມບາລະມີເຮົາ ເຮົາປ່ອຍທົດແທນສິ່ງເຮົາໄດ້ກິນໄດ້ຂາດໄດ້ແກງເພິ່ນ. ຫຼາຍທີ່ ປ່ອຍທົດແທນ. ແມ່ນ ຕົວນີ້ເຮົາປ່ອຍ ເຮົາໄຖ່ຊີວິດເພິ່ນ ຄວາມໝາຍ. ນົກເທົ່າໃດແມ່? ນົກຄູ່ໜຶ່ງ 50 ພັນກີບ. ເອົາປ່ອຍນົກ. ໂດຍ ຊິຂາຍແຫ້ງມາໃຫ້ ເອົານຳ 40. ໂດຍ ປ່ອຍນົກ. ອ້າຍບ່າວໄດ້ເອົາເຄື່ອງໄຫວ້ບໍ່? ມີປາ ມີນົກ ມີຫຍັງປ່ອຍ ປ່ອຍສັດເລີຍ. ເອົາເປັນກາບໄຫວ້ຂໍພອນ. ລອງປ່ອຍລອງເບິ່ງກ່ອນ ຊີວິດ. ດຽວເອົາມາສົ່ງໃຫ້ເດີ. ໂດຍ ໂດຍ. ອັນນັ້ນຊິກາບໄຫວ້ເພິ່ນບໍ່? ບໍ່ ບໍ່ ໂດຍ ແມ່ນ ແລ້ວມາແນະນຳເປັນຂໍພອນ 59 ຄຳ ເຮົາຂໍຫຍັງກໍໄດ້. ໂດຍ ບໍ່ ຄັນນ້ອງຊິກາບໄຫວ້ ເສຍຄູ່ກັບ ເດ້ ເພິ່ນຊິເຮັດ ອັນນີ້ເພິ່ນກຳລັງຊິສ້າງໃໝ່ແລ້ວພີ່ນ້ອງເອີຍ ກຳລັງຊິສ້າງໃໝ່ຕົວນີ້. ດຽວປ່ອຍນົກກາບໄຫວ້ນີ້ກ່ອນເດີ ຖ່າຍຖ້າ. ບິວ ບິວ ນີ້ບ່ອນອັນ ບິວ ອາຫານປາມີນະ. ຈ່າຍເງິນມາ 1000 ເລີຍ. ຕັກບາດປະຈຳເກີດ ໃສ່ບາດພະປະຈຳ ໃຫ້ຈົບຄົບໃຫ້ເກົ້າບາດ ໃສ່ 9000 ໜ່ອຍ. ໃສ່ 9000 ເດີ. ນົບແດ່ ຂໍພອນແດ່ໄດ້ໃສ່ນະ ໂອ້ຍ ຍື່ນປ້ອນໃສ່ໂລດ ນົບຂໍພອນນຳເພິ່ນ. ຝັ່ງພຸ້ນເປັນຝັ່ງໄທເດີພີ່ນ້ອງເອີຍ. ອັນນີ້ເປັນກາບໄຫວ້ຂໍພອນ ຄົນມາຫຼາຍຂະໜາດພີ່ນ້ອງເອີຍ ຄົນມາຫຼາຍຂະໜາດ. ໂອ້ ພະຍານາກ. ຝັ່ງນັ້ນເປັນຝັ່ງໄທພີ່ນ້ອງເອີຍ ໃກ້ໆນະ ຝັ່ງໄທ. ບັນຍາກາດຝົນລິນໆໜ້ອຍໜຶ່ງ. ຖ່າຍແລ້ວເຫາະ? ຖ່າຍແລ້ວແຫຼະ. ວ້າ ແລ້ວໄວແທ້. ດຽວໄຫວ້ນີ້ກ່ອນ ໄຫວ້ນີ້ໄປວັດໃດຕໍ່ບັດນີ້? ວັດອັນນັ້ນຫວາ ເຮັດວັດລິໄລຫວາ? ວັດປ່າລິໄລ ແລ້ວກໍວັດໜອງຄຳແສງ. ນີ້ກຳລັງສ້າງໃໝ່ໜ້ອຍເນາະ. ໂອ້ ແມ່ນສ້າງ ອັນນີ້ເພິ່ນວາງນີ້ ບູຊາເອົາຢູ່ນີ້ເດ້. ຮະ? ບູຊາກຽນນີ້ແລ້ວໄປວາງຫັ້ນ ກຳລັງສ້າງເລີຍ. ໂອ້ ເຮົາເຮັດອັນຖວາຍນີ້ຫວາ? ເຮົາເຮັດຖວາຍໃຫ້ເພິ່ນສ້າງອັນນີ້ເນາະ. ເດ້ ອັນນີ້ເທົ່າໃດ? 27,000 ເນາະ. ຂຽນໄວ້ ຂຽນຊື່ສອງຄົນແລ້ວກໍຖວາຍຕະບາ. 59,000 ຕໍ່ຢ່າງ ເປັນເງິນບາດ 127,000. ນີ້ເຮັດບຸນນະພີ່ນ້ອງເອີຍ. ໃຫ້ເສັດມາວ່າ ໂອ້ ໂອເຄເນາະພີ່ນ້ອງເນາະ ໃຫ້ພີ່ນ້ອງໄດ້ເບິ່ງສ່ຳນີ້ກ່ອນພີ່ນ້ອງເອີຍ.